ບັກຫຸ່ງ ຕຳບັກຫຸ່ງກັບນ້ອງເມ ນ້ອງງອຍ ນ້ອງງອຍ ກັບເຂົ້າໜຽວເນາະ. ສີຍັງຈາງໆໜ້ອຍໜຶ່ງ. ນ້ອງງອຍ ແຊບໆ. ຕຶງໆ. ໂອ້ ນ້ອງງອຍ ນ້ອງງອຍ ນ້ອງງອຍ. ບໍ່ໄດ້ລ້າງ. ບໍ່ໄດ້ເຜັດເລີຍບໍ່? ຂໍອະໄພເນາະ ຕອນນີ້ກໍເປັນຫວັດຢູ່ຫຼາຍມື້ແລ້ວ ມັນກໍມີລຳຍ້ອຍເລັກນ້ອຍເນາະ. ໂອ້ ເຜັດ ເຜັດ ເຜັດກໍກິນ. ໂອ້ ຫຍາບ ເອົາ ບາງຄົນກໍຊິກິນບໍ່ໄດ້ເນາະ. ບາງກໍໃສ່ກະຊີ ປະໂຕ. ໂອ້ ມີໄສ້ ນ້ອງງອຍ ໂອ້. ກິນຕຳຫຸ່ງຢູ່ເທນານ້ອຍເນາະ ໂອ້ ໂຄດແຊບ ວິວໂຄດໃຫ້ ທຳມະຊາດໂຄດໃຫ້ເລີຍ. ໂອ້ ເຕັມປາກຢູ່ບໍ່? ອີ່ມສອງຄົນຢູ່ລຸ່ມ. ໂຄດເຜັດເລີຍ. ຍັງສອງເມັດ. ຕຳຫຸ່ງ ຕຳຫຸ່ງ. ອໍ ເປັນຍາວເລີຍ. ນີ້ ໜອງໂງ່ ບາງຄົນອາດຊິບໍ່ເຄີຍກິນ ແລ້ວກໍບໍ່ຢາກອີກ ບາງຄົນເນາະ. ແຕ່ສຳລັບເຮົາ ມັນຄາວ ຄາວດຽວໝົດ. ຂໍຈັດຄຳໂບະໂບະຈັກບາດ. ສ່ຳບໍ່ນ້ອງເມ? ກວ່າ ນ້ອງເມນະກວ່າ. ຊ່ອງເມຄັບ. ໂອ້ຍ. ມາ ລອບນີ້ ຂໍຈັດແບບຕຶງໆ ເບິ່ງຈັກບາດ. ກໍແມ່ນເມັດໜຶ່ງນີ້. ເຮືອນນອກ. ຍຳບໍ່ທັນ. ແຊບ.